ສະບາຍດີ ສະບາຍດີທຸກຄົນ. ມື້ນີ້ທີມງານຂອງພວກເຮົາກະໄດ້ມານຳກັນສາມຄົນເນາະ, ກະຄືໄດ້ນັດກັນອອກມາຫາປາຢູ່ທີ່ແມ່ນ້ຳຫ້າເນາະ, ນີ້ຄືແມ່ນ້ຳຫ້າ. ຫຼັງຈາກທີ່ພວກເຮົາຊອກບ່ອນມ້ຽນເຄື່ອງໄດ້ແລ້ວ, ພວກເຮົາກະລົງມືກັນເລີຍເນາະ. ຄືທຸກຄົນເຫັນດຽວນີ້ກະແມ່ນເຂົາເອີ້ນວ່າການໄຫຼມອງ. ປົກກະຕິການໄຫຼມອງແມ່ນເພິ່ນຈະໄຫຼໃນເວລາທີ່ນ້ຳນອງນ້ຳຂຸ່ນເນາະ, ແຕ່ວ່ານ້ຳໃສກະຫາກໄດ້ ແຕ່ວ່າບໍ່ຄ່ອຍໄດ້ປາຫຼາຍສ່ຳກັບຕອນເວລານ້ຳຂຸ່ນ. ພວກເຮົານັດກັນອອກມາຫາປາເທື່ອນີ້ກະມີອີກຈຸດປະສົງໜຶ່ງ ກະຄືເພື່ອມາຊອກສະຖານທີ່ ຊອກບ່ອນເພື່ອວ່າຈະມານອນເຕັນເນາະ. ດຽວນີ້ກະເລີ່ມເຂົ້າລະດູໜາວ ເດືອນ 11 ເດືອນ 12 ມາແລ້ວ. ທຸກໆປີພວກເຮົາກະຈະນັດກັນມານອນເຕັນປີລະເທື່ອສອງເທື່ອ, ເອົາແຕ່ເວລາວ່າງຫຼາຍໆຄົນຕົງກັນ. ພວກເຮົາກະຈະມີການໄຫຼມອງ ແລ້ວກະຂວ້າງແຫໄປນຳແດ່, ແຕ່ສ່ວນຫຼາຍພວກເຮົາຈະເນັ້ນໄປທາງການໄຫຼມອງ. ຫຼັງຈາກທີ່ພວກເຮົາຫາປາມາກະໃຊ້ເວລາເກືອບ 2 ຊົ່ວໂມງເນາະ, ກະຮອດເວລາປີ້ງລະ, ປີ້ງຫອມໆກັບບັນຍາກາດຮິມນ້ຳແບບນີ້. ປີນີ້ກະເປັນເທື່ອທຳອິດທີ່ພວກເຮົາໄດ້ອອກມາຫາປານຳກັນ. ດຽວນີ້ທຸກຢ່າງກະສຸກໝົດແລ້ວເນາະ, ອາຫານພວກເຮົາກະຈະມີປີ້ງປາ, ໝົກຜັກກູດ ແລ້ວກະຈີ່ໝາກເຜັດ ແລ້ວກະຈີ່ໝາກແຂ້ງເນາະ. ຕອນທີ່ພວກເຮົາເລີ່ມກິນເຂົ້າກະເກືອບຈະ 2 ໂມງເຄິ່ງ, ບວກກັບຫິວເຂົ້າແດ່, ບວກກັບບັນຍາກາດທຳມະຊາດຮິມນ້ຳແບບນີ້, ບອກເລີຍວ່າສຸດຍອດເລີຍທຸກຄົນ. ເຂົ້າທີ່ຫໍໄປກະຈົນວ່າເກືອບຈະບໍ່ພໍກິນພຸ້ນແຫຼະ. ມາທຸກຄົນ, ຊິພາທຸກຄົນມາບາຍມື້ນີ້, ບາຍປາ. ປາເຂົ້າໄປ ເຜັດຈີ່ເນາະ ເຜັດຍອງເຂົ້າໄປ ສອງໜ່ວຍເລີຍ ເອົາເຂົ້າ ດຽວເລີຍບໍ? ແມ່ນ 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 ເປັນແຈ່ວເລີຍນີ້ ແຈ່ວປາ. ຫຼັງຈາກທີ່ພວກເຮົາກິນເຂົ້າແລ້ວກະຫາປາຕໍ່ອີກຈັກໜ້ອຍໜຶ່ງ, ພໍໄດ້ແບ່ງກັນມາຕອນພໍ່ຕອນແມ່ເຮັດຈຸເຮັດແຈ່ວປີ້ງຢູ່ເຮືອນເນາະ. ນີ້ກໍຄືຜົນງານປາທີ່ເຮົາຫາໄດ້ຕອນແລງ. ເຈີກັນຄລິບຕໍ່ໄປເດີທຸກຄົນ, ບາຍບາຍ.